ບໍ່ແມ່ນໜໍ່ໄມ້ອັນນັ້ນ ໜໍ່ໄມ້ບົງພີ່ນ້ອງເດ້. ໜໍ່ໄມ້ກໍໂຢເລີ່ມແຊບເປັນລາຄາແລ້ວເດ້ພີ່ນ້ອງເອີຍ. ໂລໜຶ່ງເທົ່າໃດລະ ໂລໜຶ່ງໜໍ່ໄມ້ດຽວນີ້ 15,000 ກີບ ຄິດເປັນເງິນໄທກໍຈັກເທົ່າໃດບໍ ແມ່ນ 10 ບາດພຸ້ນບໍ ເງິນໄທເງິນອັນນີ້. ນີ້ພີ່ນ້ອງ ໄປເບິ່ງສວນຄົວບ້ານພີ່ນ້ອງ. ສະບາຍດີໝົດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ ຄືເກົ່າຄືເດີມເນາະ. ຊິຮອດຍາມກ່ຽວເຂົ້າແລ້ວພີ່ນ້ອງ ມື້ນີ້ຊິຣີວິວໜໍ່ໄມ້ເນາະ ໜໍ່ໄມ້ອຶດແລ້ວໃຫ້ເບິ່ງໃນເຮືອນນີ້ແຫຼະ ເພາະວ່າກຳລັງລົງສວນຄົວຢູ່ເຮືອນນີ້. ບ່າວແປງຊິໃຫ້ເບິ່ງ ເພິ່ນຫາໜໍ່ໄມ້ມາແຕ່ນາ ມັນຊິໝົດແລ້ວພີ່ນ້ອງ. ໜໍ່ໄມ້ໃກ້ຊິໝົດແລ້ວເດ້ພີ່ນ້ອງເອີຍ. ນີ້ເດ້ ບໍ່ໄດ້ຄ່ອຍຕັດກິບເນາະ ນີ້ເດ້ ໜໍ່ໄມ້ນີ້. ໂອ້ຍ ໜໍ່ໄມ້ກໍອຶດລະ ໜໍ່ໄມ້ເປັນໄຜ່ຂີ້ ໜໍ່ໄມ້ໄຜ່ຂີ້ ອັນນີ້ລະໜໍ່ໄມ້ ກໍນຳໄມ້ພະບ້ານເຮົາຫັ້ນລະ. ແຕ່ວ່າຊິເຮັດໜໍ່ສົ້ມໄວ້ກິນຍາມກ່ຽວເຂົ້າເນາະ ອີກປະມານ 2 ເດືອນກໍຊິໄດ້ກ່ຽວເຂົ້າແລ້ວພີ່ນ້ອງເນາະ. ກິບບໍ່ງາມ ພາບບໍ່ສວຍກໍບໍ່ພາວ່າກັນພີ່ນ້ອງ. ໂອ້ຍ ບາງກິບກໍສີບໍ່ງາມເນາະ ບໍ່ຄົມຊັດ ມັນເປັນນຳກ້ອງນີ້ລະພີ່ນ້ອງ. ແມ່ບ້ານເພິ່ນປອກໜໍ່ໄມ້ຢູ່ ເພິ່ນໄປຫາມາໃໝ່ໆໝາດໆເນາະ. ແຕ່ວ່າລຸ້ນນີ້ບໍ່ມີກັນສັ່ນ ເຫັນເຮົາຍ່າງເດີນນີ້ມັນຊິຕີງຍິກໆໆເນາະ. ອັນນີ້ກໍໃສ່ຜັກບົ່ວລົງພີ່ນ້ອງ ສວນຄົວບ້ານເນາະ. ນີ້ ຜັກບົ່ວຜັກຫອມ ເອົາໄວ້ກິນ ປູກລົງຜັກບົ້ງ. ງົວກໍຫຼາຍແທ້ເດ້ ບ້ານນີ້ກໍມື້ໃດຫຼັງລຸດໆຢູ່ພີ່ນ້ອງ. ໂອ້ຍ ນ້ຳລາຍເຫີຍແລ້ວ ຈະກິນອັນໜໍ່ໄມ້ແຫຼະ. ໄປ ຊິພາເຂົ້າໄປເບິ່ງສວນຄົວບ້ານ ຊິພາເຂົ້າໄປເບິ່ງສວນຄົວບ້ານບັດນີ້. ຂ້ອຍລົງຜັກຫຼາຍຢ່າງຢູ່ພີ່ນ້ອງ. ບໍ່ແມ່ນໜໍ່ໄມ້ອັນນັ້ນ ໜໍ່ໄມ້ບົງພີ່ນ້ອງເດ້. ໜໍ່ໄມ້ກໍໂຢເລີ່ມແຊບເປັນລາຄາແລ້ວເດ້ພີ່ນ້ອງເອີຍ. ໂລໜຶ່ງເທົ່າໃດລະ ໂລໜຶ່ງໜໍ່ໄມ້ດຽວນີ້ 15,000 ກີບ ຄິດເປັນເງິນໄທກໍຈັກເທົ່າໃດບໍ ແມ່ນ 10 ບາດພຸ້ນບໍ ເງິນໄທເງິນອັນນີ້. ນີ້ພີ່ນ້ອງ ໄປເບິ່ງສວນຄົວບ້ານພີ່ນ້ອງ. ລົງໄວ້ສຳລັບເພື່ອນມາຫຼິ້ນມາຫຍັງເນາະ ກໍຫຼິ້ນຢູ່ຮົ່ມຢູ່ເງົານີ້ ພໍໄດ້ຕຳກິນພີ່ນ້ອງ. ຊິເປັນເພື່ອນຄົນໄທຄົນລາວກໍຢ່າຮັກແພງ ດຽວມາຫາບ່າວແປງໂລດ ໄດ້ກິນໂລດ. ຖ້າວ່າມາລາວມາຢາມໂລດ ມານີ້ນັ່ງຢູ່ຮົ່ມນີ້ແຫຼະ ຍາມເດືອນ 4 ເດືອນ 5 ພໍໄດ້ກິນ ບໍ່ໄດ້ໃຫ້ຊື້ດອກ ຊື້ແຕ່ແນວອື່ນນັ້ນແຫຼະເນາະ. ຖ້າຊິຊື້ຂອງມາຝາກ ຊື້ແນວອື່ນເນາະ ຄືຄົນອື່ນກໍຊື້ແນວອັນນັ້ນ ແນວອັນຜັກໃນນີ້ ຊິບໍ່ໃຫ້ຊື້ດອກ ພໍໄດ້ກິນ. ອັນນີ້ກໍໝາກຖົ່ວ ຖົ່ວທຳມະດາເຮົານີ້ແຫຼະ. ອັນນີ້ຣີວິວໃຫ້ກັນເບິ່ງເນາະ. ຜູ້ຕິດຕາມ FC ບາງຄົນວ່າຢາກຮູ້ຢາກເຫັນວ່າ ໂອ້ ລົງພຽງແນ່ແລ້ວໃນສວນນະ. ຕິແຕ່ບໍ່ວິດນ້ຳແລ້ວເຮົາກໍລົງແລ້ວນະ ເພາະວ່າມັນຂາດນ້ຳ ເຮົາຕັດໄມ້ມາແລ້ວເຮົາລົງ. ສວນຄົວບ້ານມັນຢາກຮັກສາຍາກງົວຄວາຍພີ່ນ້ອງ. ງົວຄວາຍຢູ່ບ້ານນີ້ເພິ່ນບໍ່ທັນໄດ້ເອົາເຂົ້າຄອກເຂົ້າແລ້ງໄດ້ ກາງຄືນມີໝົດ ກວນຢູ່. ອັນນີ້ພາກມະມ່ວງສໍກໍມີນີ້ ເປັນຮາກຢານີ້ ພາກມະມ່ວງສໍນີ້ ມະຂາມຫວານອັນນີ້ ນີ້ ນີ້ ກ້ອງນີ້ກໍກັນສັ່ນບໍ່ມີພີ່ນ້ອງ. ອົດເອົາ ອົດເອົາ ມັນໄດ້ກິນເງິນຊ່ອງຈຶ່ງຊື້ເນາະ ຢາກໄດ້ກ້ອງຕົວມັນດີກໍໄດ້. ອົດເບິ່ງອົດຊົມເດີພີ່ນ້ອງເດີ. ຖ້າວ່າໃຜມີກ້ອງເກົ່າກ້ອງແກ່ກໍປັນໃຊ້ແດ່ເດີພີ່ນ້ອງເດີ. ກ້ອງຕົວມັນດີນະ ມາແປງແລ້ວບໍ່ທັນມີເງິນຊື້ເນາະ. ອັນນີ້ໝາກແຕງທັງໝົດເລີຍ ເບິ່ງ ຣີວິວໃຫ້ອັນເດີ່ນບ້ານເບິ່ງກໍສ່ຳນີ້ແຫຼະ ຣີວິວສວນເດີ່ນບ້ານໃຫ້ເບິ່ງກໍປະມານນີ້ແຫຼະພີ່ນ້ອງ. ສ່ຳນີ້ແຫຼະ ສວນຄອບຄົວບ້ານກໍໄດ້ ເພາະວ່າເຮົານີ້ກໍໃຫ້ທີມງານ ຫຼື ໝູ່ຄູ່ເຫັນໝົດເນາະ ເຮືອນຊານ ແຕ່ວ່າເລື່ອງ ຄົນເຂົ້າຊົມເຂົ້າເບິ່ງນີ້ກໍຊິມີຢູ່ດອກຜູ້ເບິ່ງເນາະ ແຕ່ວ່າຜູ້ບໍ່ເບິ່ງແລ້ວກໍເລື່ອນຜ່ານເນາະ ຜູ້ຢາກເບິ່ງກໍ ໂອ້ ຢາກເບິ່ງ ຄືວ່າແປງນີ້ ຖ້າວ່າທີມງານບໍ່ ຫຼືໝູ່ຄູ່ຣີວິວລົງໄປເຮືອນຊານນີ້ ຂ້ອຍກໍເຂົ້າເບິ່ງຄືກັນ ຄລິບໝູ່ ຂ້ອຍບໍ່ໄດ້ຕິ ຂ້ອຍຢາກເບິ່ງໂຕໃດຂ້ອຍກໍເບິ່ງໃຈຂ້ອຍ ວ່ານັ້ນຊະ ເຮົາເຮັດ ຍາມເຮົາບໍ່ມີຄລິບລົງກໍໃຫ້ໝູ່ເບິ່ງໃນຄອບຄົວຊີວິດຂອງເຮົາພີ່ນ້ອງ. ຄລິບນີ້ກໍໄດ້ເວົ້າຫຼາຍໆໂພດແລ້ວ ອັນນັ້ນລະໄປກ່ອນພີ່ນ້ອງ ປິດໄວ້ສ່ຳນີ້ ຄລິບໜ້າຄລິບໃນພົບພໍ້ກັນໃໝ່. ເອົາ ໄປກ່ອນພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນ. ກຳລັງຊິລົງຢູ່ນະ ເດ້ ໂຕນັ້ນລົງໝາກຖົ່ວພີ່ນ້ອງ ລົງໝາກຖົ່ວ ຜັກບົ້ງ ອັນນີ້ຢູ່ນາກໍມີ ຢູ່ບ້ານກໍມີເນາະ. ອັນນີ້ກໍບໍ່ໃຫ້ກ້າວກ່າຍເນາະ ອັນຣີວິວໃຫ້ ຖ້າວ່າໃຜມີດິນຫຼາຍກໍລົງໄວ້ເດ້ພີ່ນ້ອງ ໃຄກວ່າເຮົາຊື້ເນາະ. ເພາະວ່າເອົາຕົວລອດພີ່ນ້ອງ ເພາະວ່າເງິນມັນອັນນັ້ນ ຊື້ທີ່ຍາມຈຳເປັນເຮົາລົງຕະຫຼາດເນາະ. ຜັກ ມີ ສີຊອມ ຫົວຂ່າ ຫົວຕະຄອກຕະໄຄຄົບ ໝາກຂອງຂາມວອກຂາມຫວານເນາະພີ່ນ້ອງ. ນີ້ກໍໝາກຕານອີກຮະ ໝາກມ່ວງຍາມອັນນັ້ນກໍໄດ້ເປັນໄດ້ຂາຍພີ່ນ້ອງ. ອັນນີ້ຣີວິວໃຫ້ກັນເບິ່ງ ອັນນີ້ລະເດີ່ນບ້ານເຮືອນບ່າວແປງເນາະ ເພາະວ່າໄດ້ລົງໝົດ ກະຍ້ອນວ່າສາເຫດແມ່ບ້ານເພິ່ນມັກເຮັດເນາະ ເພິ່ນກະເຮັດຊ່ອຍຄອບຄົວຊ່ອຍກັນ. ອັນນັ້ນສວນໝາກຖົ່ວ ແຕ່ວ່າບ່າວແປງເອງກະບໍ່ມີເວລາດອກ ມີແຕ່ໄປຖ່າຍຄລິບພີ່ນ້ອງ. ນີ້ຜັກບົ້ງ ອັນນີ້ບໍ່ທັນອອກພີ່ນ້ອງ. ອັນນີ້ທູນເດີນີ້ພີ່ນ້ອງ ທູນ ໃບທູນ. ກ້ອງລຸ້ນນີ້ລະຍ່າງເດີນລະມັນຢາກສັ່ນຈັກໜ້ອຍ ມີແຕ່ຢືນຖ່າຍລະໄດ້ເລື່ອງພີ່ນ້ອງ.